ເອີຍ ມ່ວນບໍ່ມື້ບຸນ? ໄປໜ້ອຍດຽວ ໄປແລ້ວກໍໜ້ອຍດຽວແລ້ວກໍມານອນ. ເປັນຈັ່ງໃດ ຜິດຫວັງ ຫຼືວ່າສົມຫວັງ? ບັ້ງໄຟ. ພີ່ນ້ອງ FC ກ່ອນອື່ນ ກ່ອນຊິໄປຫາທາງນ້ອງເຕີທອງເນາະ ດຽວມາອັບເດດບ້ານຂອງທາງນ້ອງດາວກ່ອນ ເພາະວ່າສອງມື້ແລ້ວ ບ່າວຈິດເອງບໍ່ໄດ້ມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ເພາະວ່າມັນເປັນມື້ບຸນນຳແດ່ ນ້ອງໆເພິ່ນກໍບໍ່ຢູ່ເຮືອນຢູ່ຊານ ຊ່ວງຫວ່າງໜຶ່ງຫັ້ນນາ ເພາະວ່າກັບບ້ານກັບຊ່ອງເນາະ ຄື FC ໄດ້ຊາບກັນຫັ້ນແຫຼະ ມື້ນີ້ກໍຄືຊິຢູ່ເຮືອນຢູ່ຊານຢູ່ ມື້ນີ້ກໍໄດ້ ຊ່າງພຸດເພິ່ນກໍຢູ່ຢູ່ ເອື້ອຍຄຳເພິ່ນກໍຢູ່ຢູ່ ມື້ນີ້ກໍໄດ້ເນາະ ຫາເດີ ຕັ້ງເສົາເຮືອນໄຟເຮືອນຄົວເນາະ ໜ້າຈະແລ້ວແລ້ວລະ ເບິ່ງນີ້ກໍໄດ້ ທາງນ້ອງດາວເນາະ ເພິ່ນມາ ນີ້ເດ້ພີ່ນ້ອງເອີຍເນາະ ນີ້ເດ້ ອັນນີ້ຈະເປັນໃນເລື່ອງໄມ້ເນາະ ເພິ່ນກົບຮຽບຮ້ອຍແລ້ວພີ່ນ້ອງເອີຍ ກົບຮຽບຮ້ອຍແລ້ວ ຊິໄດ້ຕຽມເອົາຂຶ້ນແລ້ວ ເອົາຂຶ້ນວາງນີ້ແຫຼະ ພໍໄດ້ອັນນ່າ ຈຸຟືນຈຸໄຟ ບໍ່ຢາກຈຸບ່ອນເຮືອນຈົບເຮືອນງາມວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເອົາ ນ້ອງດາວ ສະບາຍດີ ສະບາຍດີ ເອື້ອຍຄຳ ຊ່າງພຸດເດີ ສະບາຍດີ ສະບາຍດີ. ໄດ້ແລ້ວບໍ່ບາດນີ້ ນ້ຳເປັນຈັ່ງໃດ? ໄດ້ແລ້ວ. ເຫິງບໍ່? ຫຼາຍບໍ່? ເຕັມຖັງແລ້ວ ເພິ່ນປິດໄວ້ກ່ອນ ແຕ່ບໍ່ໄດ້ໝົດ. ມັນເກີດຈາກຫຍັງ? ເກີດຈາກເຮົາບໍ່ໄດ້ໃຊ້ເຫິງບໍ່? ແຕ່ກີ້ເປັນຈັ່ງໃດແຕ່ກີ້ນະ? ຂ້ອຍວ່າຊິໃຫ້ມັນໄດ້ໄປໂລດ ໃຊ້ໂລດ ໃຊ້ລະລາຍ. ນີ້ເຕັມໄດ້ສອງຖັງນະ. ເຕັມບໍ່? ເຕັມບໍ່ລະ? ເຕັມໝົດສອງບໍ່? ເຕັມໝົດສອງ. ນີ້ເຕັມໝົດສອງໄດ໋. ໂອ້ ວ່າຊິໃຫ້ໄດ້ ແຕ່ຍັງອີກເນາະ. ໄດ້ເທົ່ານີ້ກໍໄດ້ອີກ ເພາະວ່າຢາກຮູ້ເຫດຜົນຂອງມັນ. ລອງໃຫ້ມັນເຫິງກວ່ານີ້ກ່ອນເນາະ. ຖັງມັນນ້ຳມັນກໍຍັງ ເຮົາຕ້ອງຂໍນຳເພິ່ນແຫຼະ. ໂອ້ ໄດ້ ໄດ້ ແລ້ວວຽກລະມາເດີ ບໍ່ຮຽນໜັກໆ ປະຊຸມ. ໄປ ຄຳວ່າມີປະຊຸມກໍໄປເນາະ. ໄປຫາເຮືອນໃນບ້ານເພິ່ນ. ເຮືອນໃນບ້ານ ໄປເຮືອນໃນບ້ານເພິ່ນກ່ອນ. ໂອ້ ເຮືອນໃນບ້ານ ໄປປະຊຸມກ່ອນເດີ ເພາະບ້ານໃນບ້ານເຈົ້າອ້ອຍບໍ່ ຫຼືໃນບ້ານ ໄປບ້ານແມ່ບ້ານ ໄປບ້ານແມ່ບ້ານໄດ໋. ເອີ ບ້ານແມ່ບ້ານ ໄປຊະໄປເນາະ ຊ່າງພຸດນຳລະວ່າ ບ້ານນ້ອງນິວ ຂ້ອຍກໍໃຫ້ໄປຢູ່ບໍ່? ໄປນຳກັນຫັ້ນແຫຼະແມ່ນບໍ່? ປະຊຸມເນາະ ໄປເຮັດຫຍັງກໍຢາກຮູ້. ເອີ ວ່າທາງພຸດກັບຜູ້ຊ່ອຍ ໄປເດີເນາະ ມີວຽກໄປລະໄປເນາະ. ເພິ່ນຊິຈັບບໍ່ ຫຼືເພິ່ນເຮັດ ໄດ້ ປານນີ້ໄດ້ເນາະ ບໍ່ໄດ້ໄປປະກັນໄດ໋ ບໍ່ມີເງິນໄດ໋. ເອີ ເຮັດຫຍັງມາມື້ຄືນນີ້ ໄປຫາກັ້ນກົບກັ້ນຂຽດໃສ? ບຸນກໍຍັງບໍ່ໄດ້ຄ່ອຍໄປ. ເອີ ເອີ ແມ່ນ ບໍ່ຈິດວ່າຄືບໍ່ເຫັນວ່າບໍ່ຈິດໄປນຳເດີວ່າຊັ້ນໄດ໋. ເນາະ ແປກນະ ແປກຢູ່ໄດ໋ເນາະ. ເວລາຊິເກີດກໍໃຫ້ມັນເກີດ. ເອີ ຢ້ານແນວເປັນໂທດເປັນໜີ້ຢູ່ ເບິ່ງຄັກແລ້ວນີ້ເດີ ໄປເດີເນາະ. ເຈົ້າກໍຮູ້ຈັກກໍບອກຂ້ອຍແດ່. ເອີ ໂອ້ຍເນາະ ໄປເບິ່ງນຳກັນ. ເອີ ເອົາ ມາຫຍອກນຳກັນພີ່ນ້ອງເອີຍ ມາຫຍອກກັນ ມາຫຍອກກັນ. ເນາະ ແມ່ນ ໄປ ໄປເບິ່ງ ໄປເບິ່ງ. ເອົາ ສະບາຍດີ ສະບາຍດີ. ຈັ່ງໃດກໍບອກກັນແດ່ເດີເນາະ ວ່າແມ່ນຫຍັງບັດນີ້. ເດີ ຖືວ່າຍັງອີ່ຫຍັງຕໍ່ນ້ອງ ໃນເລື່ອງຫ້ອງນ້ຳເຮົາຍັງເດ້ແມ່ນບໍ່? ຍັງ. ເອີ ຫ້ອງນ້ຳກໍຍັງ ແຕ່ວ່ານີ້ຄື ມື້ນີ້ຄືສ່ວນໂຕນີ້ເນາະ ມື້ນີ້ເນາະ. ໂດຍ. ເອີ ໄດ້ພີ່ນ້ອງເອີຍ ພໍດີວ່າບໍ່ຈິດເອົາມາມື້ເຊົ້ານີ້ເນາະ. ເອີ ເຂົາເຈົ້າແປງ ເຂົາເຈົ້າແປງ ເອີ ເນາະ. ເອີ ໄດ້ມ່ວນບໍ່ມື້ບຸນ? ໄປໜ້ອຍດຽວ ໄປແລ້ວກໍໜ້ອຍດຽວແລ້ວກໍມານອນ. ເປັນຈັ່ງໃດ ຜິດຫວັງຫຼືວ່າສົມຫວັງ ບັ້ງໄຟເຈົ້າ? ຜິດຫວັງໜຶ່ງ ແຕກ ຄື ເອີ ເອີ ແຕກບໍ່? ແຕກ. ບໍ່ໄດ້ລົງພະນັນກັນນະວ່າ ບໍ່ໄດ້ເວົ້າກັນບໍ່? ບໍ່. ເອີ ຢ້ານວ່າເຈົ້າໄດ້ລົງຕົມບໍ່ຊັ້ນນະ? ບໍ່ ມັນບໍ່ມີໜອງຕົມ. ບໍ່ໄດ້ມີບໍ່? ມີ ມັນກໍກາຍຕົວນີ້ກໍປະມານໜອງ. ແຕ່ຄົນນີ້ຫຼາຍແມ່ນບໍ່ເນາະ? ຫຼາຍ. ເອີ ແຫ່ແມງຢຽບຕີນກັນໄປ. ໂອ້ ແບບວ່າແຫ່ຍາຄູນີ້ບໍ່? ໂດຍ. ເອີ ແນວຈັ່ງວ່າເນາະ ບໍ່ໄດ້ມາຫາຊຸຍສອງມື້ໄດ໋ເນາະ. ໂດຍ. ບໍ່ໄດ້ເຂົ້າມາເຮືອນນີ້ພີ່ນ້ອງເອີຍ. ໂອ້ຍ ມາຖາມນ້ອງເພິ່ນກ່ອນວ່າມ່ວນຊື່ນບໍ່ ວ່າຊັ້ນຫັ້ນນະ. ຄືວ່າໄດ້ໄວລຸ້ນ ໄວລຸ້ນໜຸ່ມສາວເນາະ. ໂດຍ ຫຼາຍ ສຸດໂຫດ ຫຼາຍຢູ່. ສົມພໍມັນມີເລື່ອງມີລາວຫັ້ນແຫຼະເນາະ ບາງເທື່ອທີ່ເຮົາເບິ່ງໜ້າກັນກໍມີເລື່ອງມີລາວເດ້ ໄວລຸ້ນຫຼາຍພີ່ນ້ອງເອີຍ. ໄປຊັ້ນແລ້ວ ມັນຜູ້ນັ້ນຜູ້ນີ້ຫັ້ນແຫຼະ. ບັດນີ້ຄືໂຕນີ້ຫາມື້ຫາຍາມແມ່ນບໍ່ ຫຼືວ່າປະມານມື້ໃດກໍ? ແມ່ນຫາມື້ຫາຍາມ ຖ້າແຕ່ທາງເພິ່ນວ່າງມື້ໃດໃຫ້ມາເຮັດໃຫ້. ໂອ້ ຄືວ່າງມື້ໃດຄືຈັດການເລີຍເນາະ. ໂດຍ ເອົາເນາະ ຄືຊິແນວນີ້ແຫຼະພີ່ນ້ອງເອີຍ ມາເບິ່ງເນາະ. ບັດນີ້ກໍໄດ້ ໂຕນີ້ຄືຈະເປັນໃນສ່ວນໂຕເພິ່ນວ່າຢາກເຮັດອັນນ່າ ບ່ອນຈຸໄຟເນາະ ກໍຖືວ່າງາມແລ້ວ. ພີ້ແຫຼະນີ້ເນາະ ຕ້ອງໄດ້ເທມາພີ້ເລີຍບໍ່ນ້ອງ? ເທພີ້ເລີຍ. ໂຕນີ້ເລື່ອງເສົານີ້ເນາະ. ໂຕມັນສູງນີ້ເພິ່ນເຮັດໄດ້ນີ້ເນາະ. ສູງກໍເອົາໄປຕາມສູງນີ້ແຫຼະເນາະ. ມັນຈະໄດ້ສູງຢູ່ແລ້ວ. ໂຕນີ້ສູງກ່ອນບໍ່? ໂດຍ ຈະເອົາໂຕນີ້ສູງກວ່າໜ້ອຍໜຶ່ງ. ໂອ້ ສູງກວ່າພື້ນເນາະ ພໍດີງ່ອຍເລີຍ. ເຮັດບ່ອນຈຸຟືນຈຸໄຟ ບ່ອນລ້າງຖ້ວຍລ້າງຈານ. ຟ້າໂລ່ງເລີຍເນາະ. ໂດຍ ຟ້າໂລ່ງ. ເອົາ ນັ້ນແຫຼະພີ່ນ້ອງເອີຍ ກໍຖືວ່າໃນນີ້ແຫຼະເນາະ. ມື້ນີ້ກໍໄດ້ມາອັບເດດເບິ່ງໃນເລື່ອງນ້ຳເພິ່ນນີ້ແຫຼະ. ເພິ່ນບອກວ່າແຕ່ກີ້ນະ ມັນສອງຖັງ ປະມານສອງຖັງນະ ມັນເບິດແມ່ນບໍ່? ປະມານສອງຖັງນະ ມັນເບິດ. ແຕ່ຍັງບໍ່ໄດ້ເອົາໃສ່. ເຈົ້າຢາກເປັນ ນ້ຳນະແຫ້ງຢູ່ ນ້ຳນະ. ໂດຍ ແຫ້ງຄືເກົ່າບັດນະ ຄືເກົ່າເນາະ. ຍັງອັນນີ້ຢູ່ເດີພີ່ນ້ອງເດີເນາະ ເພາະວ່າເຮົາຍັງບໍ່ໄດ້ຕໍ່ສາຍເນາະ ເຮົາຍັງບໍ່ໄດ້ຕໍ່ສາຍນະ ມັນມານີ້. ປົກກະຕິເຮົາຕ້ອງເອົາລົງທໍ່ນັ້ນ ຕ້ອງເອົາລົງໄປພີ່ນ້ອງເອີຍ ມັນຈັ່ງບໍ່ເປື້ອນ ມັນເປື້ອນເດ້ນີ້. ພຸ້ນນະ ດຽວລ້າງຫ້ອງນ້ຳຫ້ອງໃນ ຕິດທຸກສິ່ງທຸກຢ່າງແລ້ວເບິດກ່ອນເນາະນ້ອງເນາະ. ຄັນວ່າເຮົາບໍ່ເຮັດລະມັນ ດຽວນ້ຳປູນມັນຊິໄຫຼລົງທໍ່ ແລ້ວມັນແຂງເກີ້ມເຂົ້າອີກເນາະ. ຍັງເປື້ອນຢູ່ພີ່ນ້ອງເອີຍ. ນີ້ແຫຼະ ໂອເຄແລ້ວພີ່ນ້ອງ ໂອເຄແລ້ວ ງາມແລ້ວ ງາມແລ້ວ. ນີ້ແຫຼະບາດນີ້ ໂຕນີ້ຕິດເລີຍເນາະ ຍາວຢຽດເລີຍໂຕນີ້. ມານີ້ຈັກແມັດກໍບາດນີ້? ເອົາ ເບິ່ງຊົມບັນຍາກາດໄປນຳກັນ. ບ່ອນປູກຜັກປູກໝີ່ເພິ່ນນີ້ແຫຼະເນາະ ແຖວນີ້ແຫຼະ. ລູກຫີນເຮົາເບິດແລ້ວເນາະ ເຮົາຕ້ອງໄດ້ສັ່ງໃໝ່ບໍ່ນ້ອງ? ແມ່ນບໍ່? ເພື່ອເຮັດພວກແຮ່ຊາຍເຮົານີ້ໄດ໋ ກະວ່າພໍຢູ່ບໍ່ນີ້? ເທພື້ນຕົວນີ້ ແມ່ນ ໜ້າຈະບໍ່ພໍ ແຕ່ວ່າເຮົາກໍ່ບໍ່ ກໍ່ບໍ່ ຫຼືວ່າເທແລ້ວກໍລົງນີ້? ກໍ່ບໍ່? ກໍ່ຂຶ້ນປະມານເຄິ່ງໜຶ່ງ ກໍ່ຂຶ້ນເຄິ່ງ. ອັດບໍ່? ອັດຕົວນັ້ນບໍ່ນີ້? ໂດຍ ກໍ່ ຕອນນັ້ນມັນອັດຕົວນີ້ ກໍ່ຮອດພີ້ເລີຍ. ໂດຍ ຕົວນີ້ລະປະໂລ່ງເດ້ ປະໂລ່ງເອົາ ມີແຕ່ຄັນຫ້ອງດຽວນີ້. ແຜນການຕົວໃດກໍຕົວນີ້ ຕົວນີ້ເບິ່ງດູ ກໍ່ ປະມານນີ້ ແລ້ວໃສ່ຕາໜ່າງ ຮອດພີ້ບໍ່? ຕົວນີ້ບໍ່ປະເລີຍ ຕົວນີ້ກໍກໍ່ ກໍ່ຈອດເລີຍບໍ່? ໂດຍ ອໍ ບໍ່ມີປະຕູ ບໍ່ມີ ມີແຕ່ທາງນັ້ນ ອໍ ຕັນເລີຍ. ໂດຍ ສ່ວນຕົວນີ້ເດ້ ບໍ່ໄດ້ກໍ່? ຂ້າງນີ້ກໍກໍ່ ຂ້າງນີ້ກໍກໍ່ຊີ້ບໍ່? ໂດຍ ໂອ້ ຄືບ່ອນຊິຈຸນີ້ບ່ອນນີ້ ໂດຍ ບ່ອນນີ້ປ່ອຍລົງ. ໂດຍ ອໍ ເອົາ ເຂົ້າໃຈແລ້ວຊັ້ນພີ່ນ້ອງເອີຍ ຄິດວ່າຈຸໄຟທາງນັ້ນຊະດອກເນາະ. ຄືອັນນ່າຫ້ອງນີ້ເນາະ ຫ້ອງນີ້ນະຄືກໍ່ຂຶ້ນ ຕົວນີ້ຂຶ້ນສູງບໍ່ຕົວນີ້? ເຕັມ ເຕັມເລີຍຕົວນີ້ ໂດຍ ຕົວນີ້ເຕັມ ຕົວນັ້ນພໍດີເຄິ່ງ ໂດຍ ແລ້ວກໍໃສ່ຕາໜ່າງ ໃສ່ຕາໜ່າງ ໂດຍ ພໍໃຫ້ມັນໂລ່ງເນາະ. ແມ່ນ ບັດນີ້ກໍໂຊນນີ້ກໍບ່ອນເຮົານັ່ງ ນັ່ງຫຼິ້ນ ນັ່ງທັງໝູ່ເພື່ອນເພິ່ນຫັ້ນແຫຼະເນາະ ໂລ່ງເຂົ້າໄປ ແຮ່ງກວ້າງເຂົ້າໄປອີກຕື່ມ. ນີ້ຄືແຜນການເດີພີ່ນ້ອງເດີ ຫາກະຈັກນີ້ແຫຼະວ່າຕະກີ້ວ່າຄິດແນວໃດເນາະ ວ່າເຮັດແນວໃດ. ຄຸຍກັນກັບທາງນ້ອງເພິ່ນແລ້ວພີ່ນ້ອງເອີຍເນາະ ຍັງຖືວ່າເຂົ້າໃຈຄັກແລ້ວບັດນີ້ກໍໄດ້. ກໍ່ຂຶ້ນຕົວນີ້ປ່ອຍເລີຍ. ຕົວນັ້ນເຮົາຕ້ອງເອົາບລັອກ ເອົາບລັອກມາເພີ່ມອີກ. ບລັອກເຮົາເບິດແລ້ວບໍ່? ບລັອກມັນພໍຢູ່ ບລັອກພໍເນາະ. ຕົວນັ້ນແຫຼະບລັອກເນາະ ໜ້າຈະໄດ້. ສ່ວນປູນ ສ່ວນອັນນ່າແຮ່ຊາຍເຮົາຕ້ອງໄດ້ເສີມອີກ. ໂດຍ ຕ້ອງໄດ້ເປັນຢ່າງລະເຄິ່ງເນາະ. ຢ່າງລະເຄິ່ງໜ້າຈະໄດ້ຢູ່ ຢ່າງລະເຄິ່ງພີ່ນ້ອງ. ຄັນຢ່າງລະເຄິ່ງໄດ້ຢູ່ ຢ່າງລະເຄິ່ງນີ້ແຫຼະ. ຄັນເອົາຢ່າງລະລົດ ມັນຢ້ານມັນຫຼາຍເກີນໄປເນາະ. ໂຕນີ້ນີ້ຄືປະເລີຍບາດນີ້ເນາະ. ປະເລີຍ. ຍາມນ້ຳມັນເຄີຍຂຶ້ນບໍ່? ຂຶ້ນຮອດພຸ້ນບໍ່ຍາມນ້ຳນ້ອງ? ຂຶ້ນຮອດ. ຮອດບໍ່? ໂອ້ ນ້ຳມັນອັ່ງເດ້ພີ່ນ້ອງເອີຍເນາະ. ແລ້ວກໍຊຶມໄປເບິດນະ ບ່ອນທາງເພິ່ນຂຶ້ນນະເນາະ. ໂດຍ. ກໍມາມີບ່ອນຮອດພຸ້ນໄກແດ່ເນາະ. ມາເບິ່ງໄປນຳກັນພີ່ນ້ອງເອີຍ. ຍາມຟ້າຍາມຝົນຊິ ເບິ່ງແຕ່ຍາມຝົນພຸ້ນລະວ່າຊິໄປທາງໃດນັ້ນ. ເຈົ້າຄິດວ່າແນວໃດ? ອ້າຍຄິດວ່າຄືເນາະ ຊ່ວງຊິລົ້ນນີ້ແທ້ເນາະ. ລົ້ນ ລົ້ນແທ້ເນາະ. ລົ້ນ ແລ້ວກໍບໍ່ມີບ່ອນລະບາຍແມ່ນບໍ່? ບໍ່ມີ. ໄປໆ ມາພີ້ນີ້ນ້ອງ ມາເບິ່ງກ່ອນ. ໃນຄວາມຄິດເດີພີ່ນ້ອງເດີເນາະ. ເພາະວ່າມັນໄຫຼມາແຕ່ພຸ້ນຢູ່ແລ້ວເນາະ ພຸ້ນເນາະ. ໂດຍ. ພຸ້ນ ໄຫຼມາຢູ່ແລ້ວພຸ້ນບ້ານ. ບັດນີ້ມັນຊິມາພີ້ນີ້ ຕໍ່ໄປນີ້ ຕໍ່ໄປນີ້ມັນຊິມາອັ່ງຢູ່ນີ້. ນ້ຳມັນອັ່ງຢູ່ແລ້ວພີ່ນ້ອງເອີຍ. ໂຕນີ້ມັນລົ້ນພໍສ່ຳນີ້ ພໍຮອດສ່ຳນີ້ມັນກະຢູ່ເນາະ. ນອກຈາກວ່າໂຕນີ້ເຮົາຕ້ອງເທ ບໍ່ຈັກ FC ຄິດວ່າແນວໃດເນາະ ນ້ອງຄິດວ່າແນວໃດ? ສົມມຸດເດີ ມີເງິນມີຄຳໄດ໋ເນາະ ເພາະວ່າໂຕນີ້ມັນເປັນໝ່ອງແຮງ ມານີ້ ເພາະວ່ານັ້ນມັນກໍຊິເປັນອ່າງ ອ່າງກໍອ່າງ ອ່າງສ່ຳໃດສ່ຳໜຶ່ງ ມັນຊິບໍ່ອ່າງ ນ້ຳອ່າງໄດ໋ບັດນີ້ ຖ້າຫາກວ່າເຮົາເທຂຶ້ນມາຮອດພີ້ເນາະ. ເທຂຶ້ນມາຮອດພີ້ ບໍ່ອ່າງນີ້ມັນກໍຊິໄຫຼລົງລ່ວງໄປເລີຍ ໂຕນີ້ຫັ້ນນະ. ນີ້ຄືໃນຄວາມຄິດຂອງບ່າວຈິດພີ່ນ້ອງເອີຍເນາະ. ກະເອົາ ສຸດແລ້ວແຕ່ທາງ FC ເພິ່ນຄອມເມັນກັນເຂົ້າມາ ແຕ່ຖາມວ່າໄດ້ບໍ່ສ່ຳນີ້ກະ ມັນກະໂອເຄແຫຼະພີ່ນ້ອງເອີຍ. ເລື່ອງອັ່ງບໍ່ອັ່ງນີ້ກະເອົາ ສຸດແລ້ວແຕ່ມັນ ອັ່ງແຕ່ຍາມຝົນເນາະ ອັ່ງແຕ່ຍາມຝົນແຫຼະ. ແຕ່ວ່າໂຕນີ້ແຫຼະນີ້ ເວລານ້ຳມັນອັ່ງຢູ່ນີ້ແລ້ວນີ້ ມັນປຽກເບິດເດ້ແຖວນີ້ບາດນີ້ເນາະ. ບ່ອນທາງເຮົາຂຶ້ນຊີ້ເດ້ພີ່ນ້ອງເອີຍ ປຽກເດ້ນີ້ ຂີ້ຕົມໂລດເດ້ແຖວນີ້. ແຖວນີ້ ໂຕນີ້ໄປເລີຍ ຂີ້ດິນນີ້ເນາະ. ດິນຊາຍນີ້ໄປເລີຍ ໂຕນີ້ນີ້ ປຽກຊືດເບິດເລີຍພີ່ນ້ອງເອີຍ ໂຕນີ້ເນາະ. ແລ້ວຈັ່ງວ່າ ມີແຕ່ວ່າ ເອົາ ເບິ່ງໄປນຳກັນພີ່ນ້ອງເອີຍ ຮອດຍາມຟ້າຍາມຝົນຈັ່ງວ່າກັນອີກເທື່ອ. ໂຕນີ້ກໍໄດ້ ມື້ນີ້ຖືວ່າຍັງບໍ່ໄດ້ເຮັດຫຍັງມື້ນີ້ເນາະນ້ອງເນາະ. ບໍ່ໄດ້ເຮັດຫຍັງ. ເອົາ ຊັ້ນເນາະ ມີແຕ່ຊິປະມານນັ້ນແຫຼະ. ດຽວໃຫ້ນ້ອງຕາມສະບາຍເລີຍ ນີ້ອັບເດດໃຫ້ກັບ FC ເພິ່ນໄດ້ເບິ່ງໄດ້ຊົມກ່ອນ ດຽວຊິວ່າ ເອົ້າ ມາຮອດບ້ານຮອດຊ່ອງບໍ່ເຫັນນ້ອງດາວ ບໍ່ໄດ້ຫາເນາະ. ໂດຍ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນຊ້ຳມັນ? ປີ້ງຊີ້ນ. ໄດ້ເລື່ອງຢູ່ເນາະ. ໂອເຄ ສະນ້ອງ ຕາມນັ້ນເນາະ ດຽວມື້ໜ້າ ຄລິບໜ້າ ດຽວຊິມາອັບເດດໃຫ້ກັບ FC ໄດ້ຮູ້ໄດ້ເຫັນພີ່ນ້ອງເອີຍ. ໂດຍ. ໄປນ້ອງ ສະບາຍດີໄປ ສະບາຍດີ ສະບາຍດີ ໄປ ພີ່ນ້ອງ FC ທຸກໆທ່ານ ຊິປະມານນີ້ແຫຼະ ຖືວ່າໄດ້ຄຸຍໄດ້ຈາກັບນ້ອງດາວເພິ່ນຫັ້ນແຫຼະ ກໍບໍ່ໄດ້ເຫິງດອກພີ່ນ້ອງເນາະ ໜຶ່ງມາບໍ່ຈິດເພິ່ນກໍຄືວ່າແດ່ຫັ້ນແຫຼະ ທາງທີມງານຊ່າງເພິ່ນກໍໄປປະຊຸມວ່າຊັ້ນເນາະ ໄປລອຍພັງບໍ່ ບໍ່ຈິດເນາະ ເປັນແຂກທີ່ວ່າໄມ່ໄດ້ຮັບເຊີນບໍ່ເນາະ ຫຼືວ່າຈັ່ງໃດ ຕາມແຕ່ພີ່ນ້ອງເອີຍເນາະ. ຈັ່ງໃດກໍຕາມແຕ່ ຈັ່ງໃດກໍດີໃຈນຳ ຊິເປັນເລື່ອງລາວອີ່ຫຍັງອີ່ຫຍັງກໍ ດຽວຊິເຂົ້າໄປເບິ່ງໃນຄລິບດອກເນາະ. ເຮີ້ຍ ເອົາ ຖືວ່າມາສືບຕໍ່ເຮືອນນ້ອງຊາຍຫຼ້ານີ້ແຫຼະ ມື້ນີ້ກໍຖືວ່າໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງ FC ເອີຍ ໃນເລື່ອງເຂົ້າຂອງນີ້ແຫຼະ ຂອງຢູ່ຂອງກິນ ກໍຊິແມ່ນບໍ່ຈິດເນາະ. ດຽວຊິໂທຖາມເບິ່ງທາງເຈ້ເພິ່ນວ່າຍັງຫຼາຍບໍ່ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ແລ້ວກໍໂຕນີ້ແຫຼະນີ້ເນາະ ເພິ່ນຊິພະຍາຍາມເຮັດໃຫ້ມັນແລ້ວ ສ່ວນໂຕນີ້ນີ້ມີແລ້ວສີລອງພື້ນ ຍັງແຕ່ສີອັນນັ້ນແທ້ພາຍໃນເນາະ ຍັງບໍ່ທັນມີເທື່ອໂຕນີ້ນະ ພີ່ນ້ອງ 2-3 ພັນພຸ້ນເດ້. ບໍ່ຄິດຊື້ໂຕນີ້ເນາະ ເພາະວ່າໂຕນີ້ກໍຄືກັນນີ້ ຂອງແທ້ວ່າຊັ້ນ ເອີ ເບດກໍໄດ້ ມັນກໍງາມຢູ່ເດ້ ສີຂອງແທ້ແມ່ນຄວາມເພິ່ນວ່າຢູ່ ພີ່ນ້ອງ ງາມໆ. ນີ້ ສີປະມານນີ້ ເຫັນບໍ່? ສີງາມພີ່ນ້ອງເອີຍເນາະ. ນີ້ເປັນເຄື່ອງຂອງເນາະ ສຳລັບບ່າວຈິດຖືມາມື້ນີ້ເຕັມລົດເລີຍ. ອັນແຫຼະ ບ່າວຈິດຈຶ່ງວ່າ ໂອ້ ບຸນວາສະໜາມີວ່າຊັ້ນ ທີ່ວ່າໄດ້ລົດໄດ້ລາ ຄັນບໍ່ມີລົດນີ້ ແຮ່ງຊິ ໂອ້ຍ ກັບໜ້າກັບຫຼັງແຫຼະພີ່ນ້ອງເອີຍເນາະ. ຈັກຊິເປັນແນວໃດແຫຼະວ່າຊັ້ນຫັ້ນນະ. ເອົາ ບໍ່ເປັນຫຍັງພີ່ນ້ອງເອີຍເນາະ ດີໃຈແລ້ວ ສ່ຳນີ້ກໍສູ້ໆເນາະ ເປັນກຳລັງໃຈໃຫ້ ແລ້ວກໍຈະພາກົດຂ້າມໂຄສະນາບ່າວຈິດເດີພີ່ນ້ອງເດີ. ມື້ນີ້ກໍຖືວ່າໄດ້ມາເບິ່ງກ່ອນ ນີ້ເດ້ ນີ້ເດ້. ເພິ່ນປະຊຸມກັນຫຍັງເດ້ເນາະ. ໂອ້ຍເນາະ ມີລາງວັນໃຫ້ບໍ່ເນາະ? ຢາກມີພູດເດ້ເນາະ. ໄດ້ຍິນວ່າວຽງເພິ່ນວ່າໜ້າຈະມີພູດ ອັນນ່າ ທາງທີມງານເນາະ. ຢູ່ນີ້ແຫຼະ ບ່າວຈິດເອງກໍໄດ້ ກະໃນນີ້ແຫຼະ ໃນເລື່ອງຫ້ອງນ້ຳຫ້ອງໃນນະ ບ່າວຈິດເອງກໍຄືເວົ້າແຫຼະ ຄັນວ່າບໍ່ທົ່ງບໍ່ທັນກໍບໍ່ເປັນຫຍັງເນາະ ຕັ້ງຫົວຊວມບໍ່ທັນກໍບໍ່ເປັນຫຍັງ ກໍມີແຕ່ວ່າເຮົາກໍບໍ່ເອົາມາກໍໄດ້ເນາະ ພີ່ນ້ອງເນາະ. ແນວໃດກໍເນາະ ນ້ອງໆເພິ່ນບໍ່ໄດ້ເຮັດຢູ່ແລ້ວ ມີແຕ່ນີ້ແຫຼະນີ້ ເທຕົວນີ້ໃຫ້ມັນແລ້ວເນາະ ເທຕົວນີ້ໃຫ້ມັນແລ້ວ ແລ້ວກໍຊິອັນນັ້ນແຫຼະພີ່ນ້ອງເອີຍ ເພິ່ນຊິເທ ແລ້ວກໍ ໂອ້ ຮອດມື້ຈົບມື້ງາມກໍເອົາກັນໄດ້ເລີຍວ່າຊັ້ນໃດເນາະ. ເອົາ ພີ່ນ້ອງເອີຍ ຊິປະມານນີ້ແຫຼະ ຈັ່ງໃດກໍໄດ້ເນາະ. ເອົາ ມີແຕ່ພາວະນາບໍ່ໃຫ້ຝົນຕົກໃສ່ນີ້ແຫຼະນີ້ເນາະ ປູນນີ້ນະ ພໍແຮງແລ້ວເນາະ ຫຼາຍຊັບ. ຄຸຍກັບນ້ອງດາວເພິ່ນເນາະ ມ່ວນຢູ່ວ່າຊັ້ນ. ບັ້ງໄຟເພິ່ນຜິດຫວັງບໍ່ ຫຼືວ່າບໍ່ຜິດຫວັງເນາະ ຂຶ້ນບັ້ງໜຶ່ງແຕກບັ້ງໜຶ່ງວ່າຊັ້ນຫັ້ນນະ. ເອົາຊັ້ນເນາະ ຖືວ່ານັ້ນແຫຼະ ແຕ່ຄາວຕະກີ້ບໍ່ຈິດບວດເດ້ ຢາກເຮັດນະ ແຕ່ດຽວນີ້ບໍ່ຢາກເຮັດແລ້ວພີ່ນ້ອງເນາະ ບຸນບັ້ງໄຟ ອັນນັ້ນແບບວ່າ ມັນຊິວ່າຈັ່ງໃດລະ ບໍ່ຢາກເຮັດເລີຍເດ້ພີ່ນ້ອງ. ເບິ່ງເຂົາເຈົ້າຈູດເອົາວ່າຊັ້ນເດ້ ເບິ່ງເຂົາເຈົ້າເຮັດເອົາດີກວ່າ. ມັນເມື່ອຍເນາະ ເມື່ອຍຕຳເມື່ອຍຕອກ ໜຶ່ງມາບັດເຮົາບໍ່ມີເວລາຂະໜາດນັ້ນເນາະພີ່ນ້ອງເອີຍ. ສຳລັບບ່າວຈິດເອງຫັ້ນນະ ເພາະວ່າເຮົາບຸກກັບວຽກກັບງານເນາະ ເຮົາບໍ່ມີເວລາທີ່ຈະຕອກມານັ້ນກໍໄດ້ ບໍ່ໄດ້ກໍມັນກໍຂຶ້ນຢູ່ກັບຄົນເຮົາຫັ້ນແຫຼະເນາະ. ເອົາ ໂອເຄ ໂອເຄ ພີ່ນ້ອງເອີຍ ຊິປະມານນີ້ແຫຼະ. ສ່ວນບ້ານນ້ອງຕຸຍທອງນີ້ກະຍັງຄືເກົ່າເຊັ່ນເຄີຍເດີ FC ເດີ. ສ່ວນແຮ່ຊາຍເຮົານີ້ກະມີ ສ່ວນໂຕນີ້ເຮົາກະມີຊາຍຫັ້ນນະ ກອງຈົນເທີນບັກໃຫຍ່ສອງກອງເນາະ ລຽງກັນຢູ່. ຖືວ່າສອງຫຼັງນີ້ຮັບຮອງວ່າໜ້າຈະແລ້ວຢູ່ເນາະ. ຖືວ່າ ໂອ້ ດີໃຈຫຼາຍ. ນີ້ຄືນ້ຳຈິດນ້ຳໃຈຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ຖືວ່າ ໂອ້ ດີໃຈອີ່ຫຼີ ດີໃຈອີ່ຫຼີ. ເອົາ ສິ່ງທີ່ສຳຄັນກະ FC ນຳແດ່ໄດ໋ເນາະ ຕິດຕາມບ່າວຈິດແດ່ ຕິດຕາມນ້ອງອັນນ່າດາວນຳເນາະ. ເບິດສູ່ຄູ່ສູ່ຄົນນັ້ນແຫຼະ. ຈັ່ງໃດກໍໄດ້ ຂໍໃຫ້ຢູ່ດີມີແຮງເດີເນາະ. ຄວາມເຈັບຈະໄດ້ ຄວາມໄຂ້ຈະມີໄດ້ ປີໃໝ່ນີ້ກໍໄດ້ ພີ່ນ້ອງເອີຍເນາະ. ກົດຂ້າມໂຄສະນາບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ? ບໍ່ໃຫ້ກົດຂ້າມໃຫ້ເນາະ ເພາະຊິໄດ້ມີດິນບຸນສົງການນີ້ກໍໄດ້. ເອົາ ໂອເຄ ຢູ່ດີມີແຮງ FC ທຸກທ່ານ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ. ໂອເຄເດີ ພີ່ນ້ອງເດີ.